ຍັງຕຳຢູ່ບໍ່ນີ້? ຍັງຕຳເນາະ. ອໍ ເພິ່ນບໍ່ໄດ້ໃຊ້ແລ້ວໄມ້ນະ ເພິ່ນໃຊ້ຄົກຊີມັງແລ້ວ. 2 ປີ. 2 ປີ. ຜູ້ນ້ອຍນີ້ໄດ໋. 2 ປີ. ລາວຍ່າງໄດ້ແລ້ວບໍ່? ພອຍນຳມັນຕະຢາ ຢູ່ເພິ່ນ ຍັງຍ່າງບໍ່ເປັນ. ເຈົ້າເດ ອາຍຸຈັກປີແລ້ວ? ໂອ້ຍ 30 ບໍ່? 30 ໜຶ້ງເຂົ້າແລ້ວເນາະນີ້ເນາະ. ຄ່ອຍໂດຍບໍ່? ບໍ່ໄດ້ໜຶ້ງຢູ່ເຮືອນເນາະ ໜຶ້ງຢູ່ພີ້ເນາະ. ສະບາຍເນາະ. ສະບາຍດີທຸກຄົນ ມື້ນີ້ຂ້ອຍຢູ່ທີ່ບ້ານກະດໍ ຫຼືວ່າບ້ານຜາບັງ ເມືອງເຊໂປນ ແຂວງສະຫວັນນະເຂດນະ. ກໍເປັນບັນຍາກາດຍາມແລງໆເດີທຸກຄົນເດີ. ຂ້ອຍເດີນທາງມາແຕ່ບ້ານພຸ້ນແຫຼະ ມາແຕ່ເມືອງພີນທຸກຄົນ. ຕໍ່ ຫຼັງຈາກໄປກັບບ່າວໂນດ ພາທຸກຄົນໄປທ່ຽວບ້ານຊາຍແດນ ເຂດຈຸດສຸມຈຽງຕູບ ຫຼືກຸ່ມບ້ານຈຽງຕູບນະ. ຕອນນີ້ເຂົາປ່ຽນເປັນກຸ່ມບ້ານແລ້ວ ກະເລາະລຽບຕາມຊາຍແດນ ເຫັນພິທີກຳຕ່າງໆ ການເຮັດລະເປາະລະປືບ ໂຄ້ງປະເຊີບ້ານຕະເພາະຕະພີງ. ເມືອຢູ່ເຮືອນກະສອງສາມມື້ທຸກຄົນເດ້ ເມືອພັກຜ່ອນ. ມື້ນີ້ກະຄຶດຮອດຜາບັງນະ ເພາະວ່າຜາບັງເປັນບ່ອນໜຶ່ງທີ່ວ່າອາກາດງາມ ອາກາດບໍລິສຸດ ອາກາດດີນະ ແລະກະທຳມະຊາດງົດງາມ ອ້ອມຮອບໂດຍພູຜາ. ກໍເລີຍຂັບລົດແລ່ນມາແຕ່ເຮືອນ ແລ້ວກະມາພັກຢູ່ທີ່ຜາບັງ ເກັບກຳ ຖ່າຍທອດວິຖີຊີວິດນະ. ຢູ່ໃນລະດູການນີ້ກໍຄືລະດູການເຮັດໄຮ່ເຮັດສວນຂອງຊາວບ້ານແລ້ວທຸກຄົນເດ້. ຕາເວັນກຳລັງຊິຕົກດິນແຫຼະ ເວລາ 5 ໂມງແລງ 17 ນາລິກາທຸກຄົນ. ເຮືອນຫຼັງນີ້ກໍຍ້າຍມາຕັ້ງຢູ່ໃໝ່ໆນະ 2 ປີກ່ອນຍັງມີເຫັນ ມາຢູ່ໃໝ່ໆນີ້. ບ້ານນີ້ທຳເລໝູ່ທຳມະຊາດງາມທຸກຄົນເດ້ ເປັນບ້ານທີ່ວ່າເຕັມໄປໂດຍ ອ້ອມຮອບໂດຍພູຜາປ່າດົງນະ. ກຳລັງເລີ່ມເຂົ້າສູ່ລະດູການ ລະດູໃບໄມ້ປົ່ງທຸກຄົນ ເຮັດໃຫ້ທຳມະຊາດເຂດຜາບັງນີ້ງົດງາມສະເໝີນະ. ຖ້າວ່າເຮົາມາຍາມໜ້າຝົນນີ້ແຮ່ງງາມກວ່ານີ້. ຊາວບ້ານກໍຕັ້ງເຮືອນເລາະຕາມສອງຟາກຂ້າງທາງນະ. ຢູ່ໃນນີ້ຈະມີໂຮງຮຽນປະຖົມສົມບູນກະດໍ ແລ້ວກໍມັດທະຍົມຕົ້ນຜາບັງ ຕັ້ງຢູ່ນີ້ແຫຼະທຸກຄົນເດ້. ເຮືອນຊານບ້ານຊ່ອງເປັນເຂດທີ່ວ່າມີໄຟຟ້າໃຊ້ ແລ້ວກໍມີສັນຍານອິນເຕີເນັດ. ຫຼັກເຄືອຂ່າຍອິນເຕີເນັດຢູ່ເຄືອໆນີ້ເລີຍ. ສ່ວນຫຼາຍຂ້ອຍມາກະພັກຢູ່ເຮືອນພີ່ນ້ອງຢູ່ນີ້ນະ. ມີເຮືອນພີ່ໆນ້ອງໆຢູ່ນີ້ ພັກຜ່ອນຢູ່ເຮືອນເພິ່ນນີ້. ບາງເທື່ອກໍມານອນພັກຢູ່ນີ້ ແລ້ວຈຶ່ງເດີນທາງກັບເມືອ. ໄປຕິດຕາມຮັບຊົມວິຖີຊີວິດຍາມແລງໆ ທີ່ບ້ານຜາບັງ ຫຼື ບ້ານກະດໍ. ນ້ຳເຊໂປນໃສໄຫຼລົງສູ່ເຊບັ້ງຮຽງ ໝູ່ປາລອຍຮຽງ ແກ້ງຕາດເງືອບໂຂດຫີນຊານ ປ່າດົງພົງໄພ ໄດ້ຟັງເຂົາຄູ່ແຂກຂັນ ແຄມຝັ່ງສາຍທານ ເບີກບານບ່າວສາວບາງຄຳ ແດນສະຫວັນລາວບ່າວ ຫວຽດລາວທ່ອງທ່ຽວຄ້າຂາຍ ເສດຖະກິດຂະຫຍາຍ. ຄຳວ່າຜາບັງນີ້ ສົມເຂົາເອີ້ນວ່າຜາບັງນະ. ເວລາເຮົາມາຢືນຢູ່ທີ່ຈຸດທີ່ມັນແປນນະ ເຮົາຈະຄ່ອຍເຫັນເບິດທຳມະຊາດອ້ອມຮອບໂດຍພູທັງນັ້ນເລີຍນະ. ແຕ່ກີ້ເຂົາເອີ້ນວ່າຜາບັງ ຜາບັງນີ້ຈະຢູ່ໜ່ວຍນີ້ເດີທຸກຄົນນະ. ນີ້ ອັນນີ້ຈະເປັນແມ່ນພູຜາບັງນະ ຈະເຊິ່ງກົງກັນຂ້າມກັບອັນພຸ້ນແຫຼະ ເຂດບ້ານສະປອງ ກາຍພູໜ່ວຍນີ້ໄປນະ. ລະຫວ່າງບ້ານນາ ເຂດບ້ານນາກັບເຂດຈຸມຕູບ ມັນມີຜາໜ່ວຍໜຶ່ງບັງກັນນະ ແລະ ບ້ານຄົນນີ້ຈະຕັ້ງຢູ່ໃນລະຫວ່າງຜາສອງໜ່ວຍນະ. ເຂົາຈະເລີຍຊື່ວ່າຜາບັງ ໃນສະໄໝອັນເຫິງແລ້ວລະ ສະໄໝປູ່ຍ່າຕາຍາຍພຸ້ນລະທຸກຄົນເດ້ນະ. ມຸມ 360 ອົງສາ ເຕັມໄປດ້ວຍພູທັງນັ້ນເລີຍ. ແລ້ວຢູ່ໃນລະຫວ່າງພູໜ່ວຍນີ້ນີ້ ພູສອງໜ່ວຍນີ້ ຈະເປັນບ້ານເຊິ່ງໄປ ຖ້າວ່າເຮົາຕົງໄປເລີຍຈະຮອດບ້ານລະວິງລະເວີນໄດ໋ນະ. ຮອດລະວິງລະເວີນແລ້ວຮອດພຸ້ນແຫຼະ ບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນ ທຸກຄົນເດ້ນະ. ເຂດນີ້ຈະເປັນ ມີໝູ່ບ້ານດຽວເທົ່ານັ້ນ ກໍຄືບ້ານທ່າຜິງນະ ຕັ້ງຢູ່ລະຫວ່າງທາງຫຼັງຜາໜ່ວຍນີ້ແຫຼະ ພູໜ່ວຍນີ້ແຫຼະ. ອັນນີ້ຈະເປັນພູຫີນໜາມໜໍ່ນະ ທີ່ຫຼາຍໆຄົນກໍໜ້າຈະມີທັນເຫັນນະ ເພາະວ່າດົນແລ້ວຂ້ອຍກໍບໍ່ໄດ້ຣີວິວໃຫ້ເບິ່ງ. ມາມື້ນີ້ກໍເລີຍຖືເອົາໂອກາດມື້ນີ້ລະ ຣີວິວທຳມະຊາດພູຜາປ່າໄມ້ເຂດຜາບັງມາໃຫ້ຫຼາຍໆຄົນໄດ້ຮັບຊົມຢູ່ທາງບ້ານ. ຜູ້ເລີຍເຮັດວຽກມາເມື່ອຍກໍເຮົາມາຜ່ອນຄາຍໄດ້ທຸກຄົນເດ້. ທາງຫຼັງໂຮງຮຽນ ອັນນີ້ຫຼັງມຸງສັງກະສີ ສີຟ້າ ສີຂຽວນີ້ຈະເປັນໂຮງຮຽນປະຖົມນະ ເປັນໂຮງຮຽນຫ້ອງກຽມອະນຸບານລະ ຈະຢູ່ນີ້ຕິດແປະກັບປະຖົມເລີຍ. ສ່ວນສອງຫຼັງນີ້ແມ່ນໂຮງຮຽນປະຖົມນະ. ອາຄານຫຼັງມຸງສັງກະສີສີແດງນັ້ນ ຈະເປັນອາຄານຮຽນຂອງມັດທະຍົມ ມ.ຕົ້ນຜາບັງທຸກຄົນເອີຍ. ໂຮງຮຽນກິນນອນຊົນເຜົ່າ ຮອງຮັບນັກຮຽນຢູ່ໃນເຂດລະຫວ່າງບ້ານຜາບັງ ແລະ ນັບແຕ່ບ້ານນ້ຳໂທນມານີ້ເບິດ ມາຮຽນຢູ່ນີ້ ກິນນອນຢູ່ນີ້ນະ ໂດຍມີຂັ້ນຮຽນແຕ່ ມ.1 ຮອດ ມ.4 ຢູ່ນີ້ແຫຼະທຸກຄົນນະ. ເຂດກຸ່ມບ້ານຈຽງຕູບຈະມີໂຮງຮຽນມັດທະຍົມຕ່າງຫາກ ເພິ່ນສ້າງຕັ້ງຂຶ້ນໃນປີກາຍນີ້ ໃນປີ 2024 ນະ. ຕົວນີ້ຈະເປັນຫ້ອງການກຸ່ມບ້ານເຂົາ ຫ້ອງການບ້ານ ເອີ້ນວ່າຈຸດສຸມ. ບ້ານກະດໍນີ້ເປັນບ້ານທີ່ມີໄຟຟ້າເດ້ ເຂົາເຈົ້ານີ້ ໂຊນເບື້ອງນີ້ນີ້ ມີແຕ່ຕຳເຂົ້າເລີຍລະ ສີເລີຍ. ແຕ່ວ່າກໍຍັງເຫັນແມ່ຍິງສີເຂົ້າຢູ່ ຜູ້ຊາຍຈັກໄປໃສເລີຍເບິດ ຜູ້ຊາຍເດ້ ເດ້ ໂຮງສີຢູ່ກ້ອງຕາລາງເຮືອນເພີມັນເລີຍ. ທາງພີ້ກໍມີໂຮງສີຄືກັນ. ອັນນີ້ຄືໝູ່ບ້ານລວມໆນະ ຖ້າວ່າເຮົາຢາກເຫັນເຂົາເຈົ້າເຮັດວຽກນີ້ ຕ້ອງໄດ້ມາຍາມເຊົ້າໆ. ຊ່ວງນີ້ເຂົາເຈົ້າຖາງໄຮ່ທຸກຄົນເດ້ ມືດພຸ້ນໃດ໋ ເຂົາເຈົ້າມານະ ບາງຄົນກໍ 5 ໂມງ 6 ໂມງ ຈົນຕາເວັນຕົກດິນ ຈົນສະຫຼຸບມືດ ເຂົາເຈົ້າຈຶ່ງໄດ້ມາເຮັດວຽກນະ. ນັ້ນກໍຄືຖາງໄຮ່ທຸກຄົນ ຍາມນີ້ ສ່ວນຫຼາຍເຂົາເຈົ້າຖາງໄຮ່ ເພາະວ່າເນື້ອທີ່ນາມັນນ້ຳ ເຂົາເຈົ້າ ດິນເຂົາເຈົ້າມີອົມນ້ຳ ກໍເລີຍເຂົາເຈົ້າເຮັດໄຮ່ເອົານະ ໄດ້ຫຼາຍຟ້າຫຼາຍປີແລ້ວ. ແລ້ວກໍປູກຢາງໂບງໄປນຳ ປູກມັນຕົ້ນໄປນຳ ກຳລັງບຸກເບີກປູກມັນຕົ້ນເຂດນີ້ນະ. ນີ້ຄືຜົນຜະລິດຂອງເຂົາເຈົ້າ ສ່ວນຫຼາຍເຂົາເຈົ້າປູກໄມ້ຢາງໂບງນີ້. ຕອນນີ້ເຂົາເຈົ້າຢູ່ບ້ານນີ້ກຳລັງເລັງຂາຍນະ ກຳລັງຕັດຂາຍ ເພາະວ່າເຂົາເຈົ້າປູກຜ່ານມານີ້ກໍຢູ່ໃນໄລຍະເວລາ 7 ປີຫາ 10 ປີລະ 8 ປີ 10 ປີນະ. ຕັດອອກມາແລ້ວເຫັນເປັນກອງໆ ຄືເຮົາເຫັນນັ້ນລະ. ໂຕຕັ້ງສັບລາບມັນຈະເປັນໄມ້ດູ່ລາຍນີ້ ໄມ້ດູ່ລາຍນີ້ເຂົາເຈົ້ານິຍົມປູກໃນຍຸກປີ 2008 2009 ປີ 2010 ນະ ຈົນມາຮອດປັດຈຸບັນນີ້ກະຕົ້ນມັນພໍໄດ້ແຕ່ສ່ຳນີ້ນະ. ເຂົາເຈົ້າເອົາໝາກມັນມາແຕ່ພູພຸ້ນລະນະ ເພາະວ່າໄມ້ຊະນິດນີ້ມັນຈະປົ່ງຢູ່ຕາມໜ້າຜານະ ເອົາມາປູກຢູ່ຕາມກາງໝູ່ບ້ານ. ລະດູນີ້ເປັນລະດູໃບໄມ້ຫຼົ່ນນະ ໃບໄມ້ຊະນິດນີ້ກຳລັງເລີ່ມປົ່ງມາໃໝ່. ໄມ້ດູ່ລາຍເປັນໄມ້ຊະນິດໜຶ່ງທີ່ມີລາຍງາມເດ້ ຄ້າຍຄືໄມ້ດູ່ຫັ້ນແຫຼະ ແຕ່ມັນເປັນລາຍດຳ ລາຍແດງ ລາຍເຫຼືອງ ຫຼາຍໆລາຍນະ. ເຂົາເຈົ້າມາປູກໄວ້ນີ້ ມີຮູບມັນຊິເປັນແກ່ນ ບາງຄົນກະໃຫຍ່ອຸ້ມໜຶ່ງສອງອຸ້ມ ແລ້ວກໍຍັງມີເປັນແກ່ນ ປູກປະດັບຄວາມງາມ. ໜ້າບ້ານເຂົາເຈົ້າສະອາດງາມຕາ. ບ້ານສວນ ເຮັດກິນແລ້ວບໍ່? ຕາຈ້າແລ້ວບໍ່? ອໍ ສະອາດງາມຕາຄັກເນາະ ເຮືອນເຈົ້າເນາະ. ຟືນນີ້ໃຊ້ຟືນຢາງໂບງເລີຍເນາະ. ຖາງໄຮ່ແລ້ວບໍ່? ຖາງແລ້ວ ຖາງແລ້ວເນາະ. ແຖວນີ້ສ່ວນຫຼາຍຖາງໄຮ່ ຖ້າວ່າເຮັດນານີ້ມັນມີນ້ຳ ມີນ້ຳເນາະ ມີນະ ມີດິນ ນ້ຳ ບໍ່ມີເງິນເຮັດເດ້. ອໍ ໃຊ້ທຶນຫຼາຍເນາະ ກໍເລີຍຖາງໄຮ່ເອົາ. ຈັ່ງຊີ້ແຫຼະຊີວິດການເປັນຢູ່ນະ ສ່ວນຫຼາຍກໍເຮັດໄຮ່ ປູກເຂົ້າ ປູກມັນຕົ້ນ ປູກຢາງໂບງໄປຊີ້ແຫຼະ ເພາະວ່າທຶນມັນມີຫຼາຍໄປເລີຍ. ຖ້າເຮົາເຮັດນາຕ້ອງໄດ້ໃຊ້ງົບປະມານຫຼາຍ. ບ້ານກະດໍນີ້ຈະຕັ້ງຍາວຢຽດໄປພຸ້ນແຫຼະທຸກຄົນນະ. ເຮືອນຊານເຂົາເຈົ້ານີ້ຫຼາຍ ຫຼາຍຫຼັງ ສ່ວນຫຼາຍກໍເປັນເຮືອນແປ້ນເລີຍລະ. ຕົ້ນໄມ້ກິນໝາກຫຼາຍ ກໍຄືຕົ້ນມະໂມນະ. ບາງບ້ານກໍມີຮອດຕົ້ນໄມ້ກິນໝາກກໍມີນະ ແຕ່ວ່າມາບ້ານນີ້ກໍໂອເຄຢູ່ ມີຕົ້ນມະມີ ມີຕົ້ນມະໂມງ ມີຕົ້ນກ້ວຍ ມີສວນມະນັດມະເນຢູ່ ກໍໂອເຄຢູ່ ເຂົາເຈົ້າກໍດຸໝັ່ນ. ອັນນີ້ຜູ້ບາງຄົນກໍມີທ່າແຮງແດ່ ກໍໃຊ້ນ້ຳສ້າງ ຂຸດນ້ຳສ້າງ ນ້ຳສ້າງກໍໄດເອົາໄຟຟ້າໂປ້ມນ້ຳຂຶ້ນມາເລີຍ ກໍສະດວກສະບາຍແຫຼະ. ຜູ້ບາງຄົນກໍຍັງໄປອາບນ້ຳຫ້ວຍຢູ່. ຍັງຕຳຢູ່ບໍ່ນີ້? ຍັງຕຳເນາະ. ອໍ ເພິ່ນບໍ່ໄດ້ໃຊ້ແລ້ວໄມ້ນະ ເພິ່ນໃຊ້ຄົກຊີມັງແລ້ວ. ປະແລ້ວຄົກໄມ້ເນາະ. ເຮັດຢູ່ເຮັດກິນແລ້ວເນາະ ຄ່ຳແລ້ວເນາະ ຕະຈ້າແລ້ວ ຕະຈ້າເພີເລີມື້ນີ້. ອະລະແວບໍ່? ອະລະແວ. ບໍ່ມີອາຫານກິນເນາະ. ບໍ່ມີຫຍັງ. ມາແຕ່ໄຮ່ແຕ່ສວນ ແລ້ວຕົ້ມນ້ຳ ມວຍເດີແຈ້ ມວຍເດີແຈ້. ເປັນໄຂ້ເຮົາ ເປັນໄຂ້ ເປັນໄຂ້ນີ້. ອໍ ມີສະບາຍ ເຈັບກະຕົນກະໂຕ ເຈັບກະໂຕ. ຈັ່ງຊີ້ແຫຼະ ລະດູການຖາງໄຮ່ ໄປເຮັດເວະນຳແດ່ ແຮງຕື່ມເນາະ. ຕື່ມ ເຮັດເວະ ຄົນເຖົ້າເຮັດເວະ. ອ້າວ ຢູ່ເຮືອນຫຼັງນີ້ເພິ່ນຍັງໄດ້ຕຳຢູ່ ໃຜເຮັດນຳ ມັງກິນແນ່ດູ. ແມ່ນແຫຼະ ໄດ້ເຮັດໄຮ່ເດ້ ທາງນີ້ຈະເປັນຄອກໄກ່ເຂົາເຈົ້າ ຄອກໄກ່ເຂົາເຈົ້າສານຕຸ່ມ ສ່ວນຫຼາຍເຂົາເຈົ້າສານແບບຕຸ່ມແບບນີ້ເລີຍເດ້. ອັນນີ້ນະ ເຂົາໄປມັດປະມັນຮຸບເຂົ້າກັນນີ້ຈະເປັນຄອກໄກ່ເລີຍເດ້ ເປັນຕຸ່ມ ທັງເປັນຕຸ່ມແລ້ວກໍເປັນຄອກໄກ່. ອໍ ໂຕນີ້ເສື້ອເຂົ້າເນາະ ເຈາະຊະລໍ ອໍ ເຈາະຊະລໍ. ນີ້ຄອກໄກ່ຢູ່ພີ້ ເຫັນບໍ່? ໂຕນີ້ຈະເປັນຄອກໄກ່ເຂົາເຈົ້ານະ ພີ່ນ້ອງຊາວໄທຈະເອີ້ນວ່າເລົ້າໄກ່ ກໍບັນຈຸໄກ່ໄດ້ປະມານ 10 ປາຍໂຕ. ຕົ້ນມະມ່ວງກຳລັງເປັນຟົດ. ບ້ານກະດໍນີ້ມີສອງຟາກ ເປັນບ້ານທີ່ໃຫຍ່ນະ ໂດຍມີນ້ຳຫ້ວຍ ແມ່ນ້ຳອັນຫ້ວຍສະຫຼີເປັນໄຫຼຜ່າຜ່ານກາງບ້ານ. ໂຊນເບື້ອງນີ້ຈະເປັນບ້ານທີ່ວ່າປະຊາກອນໜາແໜ້ນ ຫຼັງຄາເຮືອນນີ້ຫຼາຍກວ່າໝູ່ນະແຖວນີ້. ຕາເວັນຕົກດິນແລ້ວທຸກຄົນ ພຸ້ນ ທາງໄປບ້ານນາ ທາງໄປລະວິງລະເວີນ ທຳມະຊາດ. ໂອ້ ພູເຂົາງາມຫຼາຍທຸກຄົນນະ. ເອົາ ໜາວເນາະ ສະແງດເນາະ ຢູ່ພີ້ໜາວກວ່າຢູ່ແຖວບ້ານເຮົາເດ້ ແຖວບ້ານເຮົາຈະອາກາດຈະອົບອຸ່ນ ມາພີ້ໜາວ. ແຕ່ເຮືອນຊານແຖວນີ້ຄ່ອນຂ້າງມີທັນສົມບູນແບບເລີຍແຖວນີ້. ເຮືອນຫຼັງນີ້ຄືກັນ ແຕ່ເຂົາເຈົ້າໂລແລ້ວແຕ່ແມ່ນຟືນເຂົາເຈົ້າເລີຍ ຟືນມາຈາກອັນໄມ້ຢາງໂບງ ຟືນເບິດນີ້ເນາະ. ໂອ້ຍ ລູກເຈົ້າບໍ່ນີ້? ເອີ. ອໍ ຍັງໄດ້ລູກນ້ອຍຢູ່. ຈັກປີແລ້ວນີ້? ນະ 2 ປີ. 2 ປີ? ເອີ. ຜູ້ນ້ອຍນີ້ໄດ໋? ເອີ 2 ປີ. ເອີ ລາວຍ່າງໄດ້ແລ້ວບໍ່? ພ້ອຍນຳມັນຕະຢາ ຍົວປຶນ ຍັງຍ່າງບໍ່ເປັນ. ເອີ 2 ປີຍັງບໍ່ທັນຍ່າງເປັນເນາະ. ເອີ ເຈົ້າເດອາຍຸຈັກປີແລ້ວ? ໂອ້ຍ 30 ປະ. 30 ອໍ ເຂົາເຈົ້າອອກແຮງງານໜັກນະ ກໍຄືເຄີຍອອກແຮງງານຫຼາຍເນາະ ເຮັດເວະໜັກໂພດເນາະ ຄືວ່າແກ່ຮອດ 40 50 ປີແລ້ວ. ຈັກຄົນລູກ? ລູກອະ? ໂດຍ. ເຈັດ. ເຈັດຄົນແລ້ວ. ຜູ້ໃຫຍ່ອາຍຸຈັກປີແລ້ວຜູ້ໃຫຍ່ນີ້? ອັນກະເອີຍ ອັນກະອ້າຍບໍ່? ອ້າຍ ອ້າຍນະ. ໂອ້ ອ້າຍຢູ່ນີ້. ເອີ. ໄດ້ເມຍແລ້ວບໍ່? ເອີ. ໄດ້ແລ້ວເນາະ ສ້າງຄອບຄົວແລ້ວມາຢູ່ນີ້. ເກີດດົງນຳ. ເອີ ເກີດດົງນຳ. ເກີດດົງຄືສ້າງຄອບຄົວແລ້ວ. ເອີ ເພິ່ນຍະສ້າງຄອບຄົວໃໝ່ໆເນາະ. ເບີຍສ້າງ ບາຍເກີດດົງ. ເອີ ເບີຍ. ເອີ ຈັກຄົນເຈົ້າຢູ່ເຮືອນນຳກັນນີ້? ນະ ຊິນະແມ່ເອິດປະເນີຍນະ. ຈ້າ ໃຫ້ຕະປອດ ຕະປອດຫົກຄົນ. ຈ້າປະເນີຍກັບລາຍແນ່? ລາຍແນ່ ພຸ້ນລາຍແນ່. ເມຍ ເມຍລາຍ ລາຍອາຊາມ. ອໍ ເຂົ້າຄົນລະສາສະໜາ. ໃຫ້ໄປກວຍຕະເບີນມຸດສະອຳ. ອໍ ເຈົ້າລະຍັງເຊື່ອຖືຜີຢູ່. ລູກຊາຍລະມຸດສະອຳ. ເອີ. ອໍ ຄຳວ່າສະອຳ ສະອຳນີ້ ຢູ່ແຕ່ລະໝູ່ບ້ານເຂດຊົນເຜົ່ານີ້ ເຂົາເຈົ້າມີກຸ່ມທີ່ວ່າເຮົາເຊື່ອຖືສາສະໜາຄຣິດກໍມີທຸກຄົນ ກໍເລີຍຕັ້ງເຮືອນຢູ່ພີ້ ລູກຊາຍເຂົ້າສາສະໜາຄຣິດນະ ກໍເລີຍແຍກກັນຢູ່ໄດ໋ ເຂົາເຈົ້າ ເພາະວ່າພໍ່ກັບແມ່ຍັງເຊື່ອຖືຜີ ຈະມີເຍົາ ມີອ້າຍມີນ້ອງ ມີເຮັດດອງ ມີ ຄືຮີດຄອງປະເພນີລາວເຮົາແບບດັ້ງເດີມ. ອັນຈຸທີ່ເຂົາເຈົ້າອັນນັ້ນ ເຂົາເຈົ້າຈະແຍກນະ ບາງບ້ານເຂົາກໍຈະຕັ້ງບ້ານເຮືອນໃຫ້ຢູ່ຕ່າງຫາກທຸກຄົນນະ ເພາະວ່າເຂົາເຈົ້າໄມ່ໄດ້ເຊື່ອຖືຜີນຳເຂົາເຈົ້າ ແລ້ວກໍເລີຍແຍກກັນຢູ່. ເຮືອນລູກຊາຍກັບລູກໃພ້ເພິ່ນຢູ່ນີ້ ເຮັດຢູ່ເຮັດກິນ ອັນຢູ່ລະແວຈາແບ່ງເນາະ ບໍ່ໄດ້ແບ່ງໃຫ້ກັນ ບໍ່ໄດ້ແບ່ງໃຫ້ກັນນີ້ບໍ່? ອັນເພິ່ນອັນໃຫ້ເບິ່ງໃຫ້ຈ້າ. ອໍ ອັນເບິ່ງຈັນຈ້າ. ລະລູກຊາຍກັບລູກໃພ້ລາວຫາໄດ້ກະເຂົາກິນເຂົາເອງເລີຍ. ອໍ ບໍ່ໄດ້ແບ່ງໃຫ້ພໍ່ໃຫ້ແມ່ເນາະ. ເອີ ຫາຢູ່ໃກ້ກັນຊື່ໆ. ອີລະກໍຍິງເຕ້ ຕະເບົາໜຶ່ງ ບໍ່ຍິງຕົວໜຶ່ງອັນ. ອໍ ເປັນເຈັບເປັນໄຂ້ບໍ່ໄດ້ເບິ່ງກັນເລີຍ. ເຕະໜຶ່ງອັນ. ອໍ ລາວເຊື່ອຖືຄຣິດແລ້ວບໍ່ໄດ້ເບິ່ງເນາະ. ໃຫ້ໄປກວຍເກຍ ເອີ ໃຫ້ຕຸກກໍ ຄະລຳເນາະ ຕັນໃຫ້ໄປ. ເອີ. ເຂົາບໍ່ໄດ້ຈຳເນາະ. ແມ່ນຄວາມ ແມ່ນຄວາມ. ເຂົາຢູ່ແຕ່ເຂົາ. ດົງກີດົງນາວລຳກີ ກີດົງກອນເຕ ມາກອນ ກອນອາຈຸເກ. ອໍ ສາມເຕ ກີລະສາມ. ລູກສາວ ລູກຊາຍເຈົ້າຄືກັນນະກະ. ຈົງກອນລູກມາລູກ. ອໍ ລູກຂອງລູກອີກ. ຫຼານ ລູກ. ເຈົ້າແມ່ນເນາະ. ບໍ່ ກອນແທ້ກີ ມາກອນແບບວ່າກອນອາຈຸເກ. ອໍ ລູກຜົວເຈົ້າ. ຜົວເຈົ້າເອົາເມຍໃໝ່ ລູກເມຍເກົ່າລາວບໍ່? ລູກເມຍເກົ່າ. ອໍ ຜົວເຈົ້າເອົາເມຍເກົ່າປະກັນ ແລ້ວມາເອົາກັບເຈົ້າ. ຕັ້ງເຮືອນຢູ່ພຸ້ນນະທຸກຄົນນະ. ຫາກໍຕັ້ງມາໃໝ່ໆ ສັງ ແອມດ້ວຍຝາໄມ້ເຮ ນີ້ ມຸງສັງກະສີ ກໍຢູ່ກັນແບບລຽບງ່າຍ. ເດີ່ນບ້ານເຂົາເຈົ້າກໍເສຫຍ້າ ອະນາໄມເດີ່ນບ້ານນີ້ ຂ້ອຍຍອມຮັບເລີຍວ່າພີ່ນ້ອງເຜົ່າບຣູນີ້ເຂົາເຈົ້າມັກຄວາມສະອາດ. ເຂົາເຈົ້າປັດແປນອະນາໄມລຽບຮ້ອຍແລ້ວ ນັບແຕ່ເຈ້ນະ ເພື່ອທຸກໆເສົາເຂົາເຈົ້າຈະຈູດເອົາສິ່ງຂີ້ເຫຍື້ອມາຈູດຕ່າງໆ ຈູດເຜົາທຳລາຍໄວ ທຳລາຍໃຫ້ມັນໝົດນະ ບໍ່ໃຫ້ມັນຮົກເຮີ. ອັນນີ້ ເຮືອນເຂົາເຈົ້າສະອາດງາມຕາດີ ຫຼຽວໄປທາງຫຼັງກໍເຕັມໄປດ້ວຍພູຜາປ່າໄມ້ ມັນລະງາມຕາໄປທຸກຄົນເອີຍ. ໜຶ້ງເຂົ້າແລ້ວເນາະນີ້ເນາະ ຄ່ອຍໂດຍບໍ່? ບໍ່ໄດ້ໜຶ້ງຢູ່ເຮືອນເນາະ ໜຶ້ງຢູ່ພີ້ເນາະ. ສະບາຍເນາະ ເຮືອນ. ຖືວ່າມື້ນີ້ມັນເປັນມື້ທີ່ແດດແຕ່ກໍຕາມ ແຕ່ວ່າຄ່ຳມາແລ້ວອາກາດໜາວ ອາກາດຈະໜາວເຢັນ. ຊາວບ້ານກໍຈະດັງໄຟ ໜຶ້ງເຂົ້າ ໜຶ້ງ ຜິງໄຟໄປນຳ. ໄປອາບນ້ຳເນາະ ຫ້ວຍເດີກໂຣງບໍ່? ຫ້ວຍເດີກສະປອງ. ອໍ ອາບນ້ຳຫ້ວຍສະປອງ. ຫ້ວຍສະປອງ ຫ້ວຍເດີກສະປອງ. ໂອ້ ອັນນີ້ຂາຍນີ້. ອໍ ມາສະລີ ປູກຢູ່ໄຮ່ບໍ່? ຊື້ຈາກຕະຫຼາດແລ້ວມາຂາຍຕໍ່. ອໍ ຊື້ເຊເລີເຊໂປນ. ປ້າໂທ້ ເຂົາເຈົ້າໄປຊື້ເຄື່ອງມາແຕ່ເຊໂປນ. ອັນນີ້ຈະເປັນໝາກໄມ້ນະ ໝາກສົ້ມ ໝາກ ເພາະວ່າເຂດນີ້ມັນມີຄ່ອຍມີປານໃດ. ນີ້ຈະເປັນໝາກເກ້ງ ໝາກໂມງ ໝາກໂມງມັນ ໝາກໂມງຫວານ. ຂາຍຖົງເທົ່າໃດສ່ຳນີ້? ຂາຍເປັນໝາກ ໝາກໜຶ່ງ 10,000 ກີບ. ອໍ ຝັກໜຶ່ງ ຖົງໜຶ່ງເພິ່ນຊື້ຢູ່ສີ່ຝັກ ກໍຈະ 40,000. ອີງຕາມຜູ້ຢາກໄດ້ໝາກໜຶ່ງກໍເອົາໝາກໜຶ່ງ. ອໍ ເອົາມາຂາຍພໍໄດ້ຂາຍເນາະ. ຈາໂດຍແລ້ວບໍ່? ບຸນຈາບຸນກ່ອນເລີຍ. ອໍ ຍັງບໍ່ທັນໄດ້ເຮັດກິນ. ນັ່ງຜິງໄຟຖ້າເນາະ ແຮງໂອຍວາຍ. ບໍ່ມີແກງ ບໍ່ມີແກງ. ໂອ້ ໄດ້ໝາກໄມ້ແລ້ວນີ້ ໝາກໄຂ່ ຈາປາໄຫຼ. ເອົາ ຖາງແລ້ວບໍ່ໄຮ່ນະ? ຕາດແລ້ວບໍ່? ຖາງແລ້ວ. ອໍ ແຖວນີ້ຖາງແລ້ວເນາະ ຮອດຍາມຖາງ ຖາງ. ຮອດຍາມມັນແລ້ວ ຮອດຍາມມັນແລ້ວກໍສັກ ເທື່ອນີ້ສັກ ເດືອນ 5 ເດືອນ 6 ກໍສັກໄຮ່ ລົກ ບໍ່ໄດ້ຢູ່ເລີຍເນາະ ເລີ່ມຖາງໄຮ່ແລ້ວໄປຄູ່ມື້ເນາະ. ໄປຕະຫຼອດ. ຈົນຮູດເຂົ້າໄຮ່ແລ້ວ ຮູດເຂົ້າມາບໍ່ຕາກອີກ. ຕາກອີກ. ຕາກໃຫ້ມັນແຫ້ງອີກ. ເຂົາເຈົ້າຈະມີເວລາພັກຜ່ອນເຖິງປະມານເດືອນໜຶ່ງ 2 ເດືອນ. ແມ່ນ. ຫຼັງຈາກຖາງໄຮ່ແລ້ວພັດກັບມາສູ່ລະດູປູກ ບັດເອົາເຂົ້າ ນຳເຂົ້າເຊິ່ງແລ້ວພັດຍັງໄດ້ເສຫຍ້ານະຄົນນະ ຍັງຫຼາຍຂັ້ນຕອນ ເສຫຍ້າຈົນບູລະບັດຮັກສາຈົນໄດ້ຮູດເຂົ້າໄຮ່ແລ້ວ ເອົາມາກະຕາກຢູ່ໃນເຮືອນນີ້ໄດ໋ນະ ເພື່ອຊິໄດ້ກິນເຂົ້າທຸກຄົນນະ ຜ່ານຄວາມຫຍຸ້ງຍາກລຳບາກຫຼາຍເຕີບນະ ແລ້ວກໍເຮັດນຳສວນມັນຕົ້ນແດ່ທຸກຄົນເອີຍ. ປີນີ້ນະ ຄ່ານ້ຳມັນ ລາຄາມັນຕົ້ນພັດລົງນະ ຊາວບ້ານກໍເລີຍສ້າງລາຍຮັບມີໄດ້ຫຼາຍປານເລີນະ. ອັນນີ້ຄືຜົນງານຂອງສົງຄາມນະ ອັນນີ້ຂຸມລະເບີດນີ້ຫຼາຍທີ່ສຸດເລີຍໃນຂົງເຂດນີ້. ຢູ່ນີ້ນີ້ຈະມີສອງສາມຂຸມເລ່ນໆກັນເລີຍ ຢູ່ພຸ້ນກໍແມ່ນຂຸມບົມ ແລ້ວກໍຢູ່ແຄມເຮືອນນັ້ນ ພໍ່ທັດນີ້ກະ ພໍ່ທ້າວນະ ກະສອງຂຸມເລ່ນກັນເລີຍ. ໂທ້ ບັນຍາກາດຍາມແລງໆ. ໂອ້ ຈະໂດຍແລ້ວເນາະ ພາກັນກິນເຂົ້າ ຈະໂດຍ. ອໍ ໂລ ໂຄມີກິນເນາະ. ຈ້າ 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 ທຳມະຊາດທຸກຄົນ ທາງຫຼັງ ຖືວ່າຄ່ຳມືດແລ້ວກໍຍັງງາມຢູ່ເດ້. ເວລາກະຕາເວັນກະຄ່ອຍຄ່ຳລົງແລງທຸກຄົນເດ້ ຕາເວັນລັບຂອບຟ້າແລ້ວ ແສງສະຫວ່າງຢູ່ເຂດນີ້ກຳລັງເລີ່ມຊິເບິດນະ ຕໍ່ໄປກະເລີ່ມມີແຕ່ຄວາມມືດ ແລ້ວກະໄຕ້ຟືນໄຕ້ໄຟແຫຼະ. ຜາບັງເປັນເຂດໜຶ່ງທີ່ຕັ້ງຢູ່ເຂດຫ່າງໄກສອກຫຼີກຂອງເມືອງເຊໂປນນະ ກໍເອີ້ນວ່າເຂດພູດອຍກໍວ່າແມ່ນ. ອັນນີ້ຍັງທຳມະດາຢູ່ ເຂົ້າໄປເນີພຸ້ນຈະເປັນຈຽງຕູບ ເປັນລະວິງລະເວີນ ຖືວ່າສຸດທ້າຍເລີຍ ຕິດຊາຍແດນລາວຫວຽດນາມນະ ຕິດຊາຍແດນຂອງ ໄປລະວິງລະເວີນນີ້ຈະເປັນເຂດແດນຂອງແຂວງກວາງບິງນະ. ຖ້າວ່າເຮົາໄປແຖວກະປາຍບໍ່ ແຖວບ່ອນຂ້ອຍໄປກ່ອນໆ ກໍຕິດກັບເຂດແຂວງກວາງຈິ ທຸກຄົນເອີຍນະ. ທຳອິດຂ້ອຍຕັ້ງໃຈວ່າຊິມາຖ່າຍທອດວິຖີຊີວິດຢູ່ນີ້ຈັກມື້ໜຶ່ງສອງມື້ນະ ມາຜູ້ດຽວ ແລ້ວກໍມີມື້ອື່ນມື້ຮືນີ້ມີປະເພນີເຂົາຈຳຜີປ່າມະເຫສັກແດ່ ແລ້ວກໍມີງານດອງຂອງພີ່ນ້ອງເຜົ່າບຣູແດ່ ກໍພໍດີປະສົບພົບພໍ້ຕຸກຕິກມີສຳບາຍຢູ່ເຮືອນນະ ແມ່ຕຸກຕິກໂທມາ ກໍເລີຍໄດ້ເດີນທາງກັບເມືອບ້ານຄືເກົ່າທຸກຄົນເອີຍ. ມາມື້ນີ້ກັບມື້ນີ້ເລີຍນະ ກະຝາກວິດີໂອນີ້ໄວ້ສ່ຳນີ້ກ່ອນທຸກຄົນ ຊິໄດ້ເດີນທາງກັບບ້ານກ່ອນ. ຂອບອົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມເດີທຸກຄົນເດີ. ກັບເມືອຫາຕຸກຕິກກ່ອນ ພາເມືອຕຸກຕິກມີສຳບາຍນະ. ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ.